ເຈົ້າຍັງໄປເຮັດງານຄືເກົ່າຫຼືວ່າແນວໃດ? ຍັງບໍ່ໄດ້ໄປເຮັດ. ທີແລກກໍວ່າຊິໄປເຮັດ ພໍດີມາເຮັດເຮືອນຄົວວ່າ ມຸງຊື່ໆວ່າຊັ້ນນະ. ງົບເຮົາໜ້ອຍດຽວແຫຼະ ມຸງເອົາກ່ອນ. ສັງກະສີທຳມະດາບໍ່? ເຄີຍເຂົ້າຮ້ານ ອາລູຊິງ. ໂອ້ ອາລູຊິງພຸ້ນ. ອາລູຊິງກັບມືສອງ. ມືໜຶ່ງເນາະ ມືສອງ. ຢາກໄດ້ເນາະ ແມ່ນ ຈະເຮັດແນວໃດ? ຢາກໄດ້ເຮົາກໍໄດ້ເງິນກໍ ທີແລກກໍວ່າຊິມຸງກ່ອນ ວ່າບໍ່ມີງົບກໍປະໄວ້ຫັ້ນກ່ອນວ່າ ພໍດີແມ່ເພິ່ນຊ່ອຍເຂົ້າມາ ກໍເລີຍໄດ້ເຮັດຕໍ່. ໂອ້ ຕໍ່ ມີທາງແມ່ໃຈດີຊ່ອຍເຂົ້າມາອີກ. ແມ່ນ. ໂອ້ ເພິ່ນເຫັນທັງ ມັນກໍບໍ່ແມ່ນຂອງງ່າຍດອກ ແມ່ນ ຕໍ່ເຕີມເດັກນ້ອຍກໍ ໂອ້ຍ ເບິດຫຼາຍເດ້ ແມ່ກໍຊື້ມາໄວ້ວ່າຊີ້ນະ. ບລັອກກໍບໍ່ພໍ ເວົ້າເລື່ອງບລັອກກໍເນາະ ເຫັນທາງຄລິບສາວນວນທີ່ວ່າສາວຝົນໄປເອົາອັນບລັອກນ້ອງໂມເນາະ. ອັນນີ້ສາວຝົນກໍຍັງມາບອກວ່າ ສາວຝົນກໍບໍ່ໄດ້ເອົາລະລະ. ໂອ້ ບລັອກຫັ້ນບໍ? ບລັອກສາວໂມນະ. ແມ່ນ ທີ່ວ່າເຫັນໃນຄລິບຂອງສາວນວນວ່າ ໂອ້ ເຈົ້າເລີຍຂ້ອງໃຈໂຕນີ້ເນາະ. ແມ່ນ ກໍເລີຍວ່າຂ້ອງໃຈວ່າ ສາວຝົນບໍ່ໄດ້ແມ່ນວ່າຊິໄປເອົາຂອງນ້ອງຊື່ໆ ແຕ່ວ່າໃຫ້ຢູ່ ແຕ່ວ່າບໍ່ເຖິງຂັ້ນວ່າຊິໃຫ້ເຕັມຈຳນວນທີ່ວ່າ. ສະບາຍດີພໍ່ແມ່ພີ່ນ້ອງ FC ເນາະ ພົບພໍ້ກັນອີກແລ້ວພໍ່ແມ່ພີ່ນ້ອງເອີຍ. ເອົາ ພົບພໍ້ສາວນວນມື້ນີ້ກໍຍັງຢູ່ບ່ອນເກົ່າບ່ອນເດີມເນາະພໍ່ແມ່ພີ່ນ້ອງເນາະ. ທາງສາວນວນກະຊິໂອ້ຊິລົມ ຫຼືວ່າຫຼິ້ນນຳທາງສາວຝົນເພິ່ນກ່ອນພໍ່ແມ່ພີ່ນ້ອງເອີຍ. ເອົາ ມື້ນີ້ກໍເຫັນເພິ່ນມາທາງນີ້ລະ ເຮືອນເອື້ອຍຫຼ້າເພິ່ນເນາະພໍ່ແມ່ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນມາຫຍັງພໍ່ແມ່ພີ່ນ້ອງເອີຍ. ເຫັນໄປແລ້ວເພິ່ນກະຊິຖາມເພິ່ນກ່ອນພໍ່ແມ່ພີ່ນ້ອງເອີຍ ເພິ່ນມາຫຍັງ ມີວຽກບໍ່ ຫຼືວ່າແນວໃດເນາະ. ຕອນນີ້ເພິ່ນກະຢູ່ນະປະຕູບ້ານທາງເອື້ອຍຫຼ້າພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດບໍ່ຊັກຊ້າເສຍເວລາພໍ່ແມ່ພີ່ນ້ອງເອີຍ ຈັ່ງໃດກະເຂົ້າໄປໂອ້ໄປລົມນຳສາວຝົນເພິ່ນກ່ອນເນາະ. ໂດຍ ນີ້ກະພົບພໍ້ທາງສາວຝົນພໍ່ແມ່ພີ່ນ້ອງເອີຍ ຢູ່ເຮືອນເອື້ອຍຫຼ້າເນາະ ແຕ່ວ່າບໍ່ຮູ້ວ່າເພິ່ນມາຫຍັງເອີຍ ພຸ້ນນະ. ສະບາຍດີສາວນວນ. ນັ່ງຢູ່ໜ້າບ້ານເອື້ອຍຫຼ້າເລີຍ. ແມ່ນ ອັນນີ້ ມາອັນນັ້ນ ມາຢືມສະຫວ່ານເພິ່ນ. ໂອ້ ຢືມສະຫວ່ານໄປອັນ ໄປເຮັດຫຍັງເລີຍ? ໃສ່ບານປະຕູເຮືອນຄົວ. ແລ້ວລະບໍ່? ໃກ້ຊິແລ້ວແຫຼະ ໃສ່ຕິດບານ ແລ້ວກໍຍັງໂບກທາງນອກສອງຝາ. ກໍແລ້ວ. ເຮັດເອງບໍ່? ເຮັດເອງ. ປາໂຕ ນີ້ໄດ້ສ້າງກັບມືເນາະ. ແມ່ນ. ຜົວເມຍພ້ອມກັນແມ່ນບໍ່? ແມ່ນ ຊ່ອຍກັນ ບາງທີກໍລູກສອງ ມີແຕ່ຜົວເຮັດ. ດີແລ້ວ ດີແລ້ວ. ເປັນຈັ່ງໃດຄືວ່າໄດ້ເຮືອນຄົວຂ້າງນີ້ແລ້ວ ບໍ່ຄືວ່າຢາກຕໍ່ເຕີມອອກໄປອີກ? ມັນເວລາດັງຟືນດັງໄຟ ເຮົາເຮັດຢູ່ເຮັດກິນກະອາຍຂອງຢູ່ຂອງກິນມັນຊິເຂົ້າໃນ. ກັນແບບບໍ່ຢາກໃຫ້ເຮືອນຂີ້ຮ້າຍ. ສົມໃຈເນາະ ສົມໃຈເດ້ເພິ່ນວ່າ ພໍ່ແມ່ພີ່ນ້ອງເອີຍເນາະ ຕອນນັ້ນນະ ຂຶ້ນເຮືອນໃໝ່ ຫຼືວ່າຕອນສ້າງມາເຮັດເນາະ. ໂດຍ. ເຈົ້າກໍເວົ້າຢູ່ວ່າ ອັນ ຢ້ານມັນລຳ. ແມ່ນ ຢ້ານມັນດຳ. ເຫັນເຮືອນງາມ. ເພາະວ່າອັນຕູບຕົວນັ້ນນັ້ນ ມັນເຊແລ້ວ. ກໍເລີຍວ່າເອົາແບບມາດຕະຖານ. ມ້າງແລ້ວບໍ່ບາດນີ້? ກໍຍັງບໍ່ໄດ້ມ້າງ ເພາະວ່າເຮົາຍັງບໍ່ທັນໄດ້ຍ້າຍລົງມາເດ້. ກໍມີແຕ່ຄັນເຮັດເຮືອນຄົວຫຍັງແລ້ວ ກໍໄດ້ຊິໄດ້ມ້າງ. ເພາະວ່າລົມພັດມາຢ້ານມັນເຊລົງອີກ. ໃສ່ປະຕູບາດນີ້ຖືວ່າຮຽບຮ້ອຍ ໂບກແລ້ວບໍ່? ໂບກທາງໃນ ທາງນອກກໍຍັງແຕ່ສອງຝາເທົ່ານັ້ນແຫຼະ. ຕໍ່ແຕ່ເຮືອນໃຫຍ່ລົງມາ. ເຈົ້າກໍເຮັດເປັນບໍ່ ໂບກຝາກະ? ບໍ່ເປັນແຕ່ກ່ອນນັ້ນ ໂບກຍັງບໍ່ເປັນ. ກັບປະສົມປູນ. ແມ່ນ ປະສົມປູນໄດ້. ໂອ້ ທາງເອື້ອຍຫຼ້ານີ້ລາວກໍມີໄມ້ ເຄື່ອງໄມ້ເຄື່ອງມືໄດ໋ເນາະ. ແມ່ນ ຢືມເພິ່ນສອງເທື່ອໄດ໋ ຕອນຍິງສັງກະສີ ແລ້ວກໍມາຢືມເພິ່ນ. ເກັ່ງອີ່ຫຼີລາວ. ອັນນີ້ກະປະຕູທຳອິດກະລອງເອົາຕະລະບິດຫັນແລ້ວມັນບໍ່ໄດ້. ມັນບໍ່ໄດ້ ເອົາອັນເຫຼັກຕະປູຕອກມັນແຕກ. ກໍເລີຍວ່າຄິດເຫັນແຕ່ສາວຫຼ້າແລ້ວມາຢືມອີກຮອບໜຶ່ງບັດນີ້. ລາວກໍຊື້ເຄື່ອງໄມ້ເຄື່ອງມືຊ່ຳຊ່າງຜູ້ໜຶ່ງເນາະ. ໂອ້ ຍອມລາວແຫຼະ ສົມໃຈລາວອີ່ຫຼີ. ເຈາະເບິ່ງກ່ອນ ກິນຫຍັງເດ້ ງວຍໆ ທາງພຸ້ນ ກິນເຂົ້າກັບຫຍັງ? ລາບຊີ້ນບໍ່? ໂອ້ ບໍ່ໄດ້ໄປທາງນັ້ນ ຂ້ອຍກໍໄດ້ມື້ນີ້ ຂ້ອຍມາກ່ຽວໆແຖວນີ້ແຫຼະ ມາດິນນຳນ້ອງທົງ ແລ້ວກໍທາງເອື້ອຍຫຼ້າ. ດຽວກໍເລີຍເຫັນເຈົ້າກໍທັກທາຍ. ບໍ່ ຂ້ອຍຂໍຖາມແດ່. ຈັ່ງໃດ? ເຈົ້າບໍ່ ເວົ້າເປັນຕາຢ້ານແທ້ ເອີ. ແຕ່ປາ ເຂົ້ານັ່ງຂ້າງໃນກໍໄດ້ເດີ. ມີແອບໍ່? ບໍ່. ມີຮົ່ມຊື່ເນາະ. ໄປ ເອີຍ ສາວຝົນ ໄປ ໄປນັ່ງຢູ່ໂຕະຕັ່ງເອື້ອຍຫຼ້າ. ໂອ້ຍ ເຈົ້າກໍໜ້າຈະເຊີນຂ້ອຍແຕ່ເຫິງເນາະ. ເຈົ້າຂອງເຮືອນບໍ່ເຊີນ ຂ້ອຍກໍບໍ່ກ້າເຂົ້າແລ້ວເວົ້າ. ເນາະ ຊີ້ແຫຼະພໍ່ແມ່ພີ່ນ້ອງເອີຍ. ໜຶ່ງຄົນເຄີຍກັນເນາະ ເຂົ້າມາຖາມຂ່າວກັນຊີ້ລະ. ໂອ້ຍ ເຊີນ ເຊີນ ເຊີນນັ່ງ ເຊີນນັ່ງວ່າຊັ້ນ. ເຊີນນັ່ງເດີ ບໍ່ນັ່ງກໍຄົງແທ້. ຈັກແມ່ນຫຍັງ ແມ່ນຢາບໍ່? ເນາະ ປາກະປ໋ອງ ປາກະປ໋ອງ ຫຼືກະປ໋ອງເບຍວະ? ໃຜກິນເບຍນີ້? ມາທາງນີ້ເນາະ ແລ້ວກໍເອົານອນມາທາງນີ້ເດ້. ບໍ່ເປັນຫຍັງດອກ ຄຸຍເລັກນ້ອຍກະນັ້ນ ດຽວລູກສາວຝົນຊິໄຫ້ຢູ່ເຮືອນ. ເປັນຈັ່ງໃດລູກ ເຊົານົມແລ້ວບໍ່? ເຊົາແລ້ວ ໃຫ້ກິນນົມເສີມຢູ່ໄດ້ເລີຍ. ເຈົ້າຍັງໄປເຮັດງານຄືເກົ່າເດີບໍ່ ແນວໃດ? ຍັງບໍ່ໄດ້ໄປເຮັດ. ທີແລກກໍວ່າຊິໄປເຮັດ ພໍດີມາເຮັດເຮືອນຄົວວ່າ ມຸງຊື່ໆວ່າຊັ້ນນະ. ງົບເຮົາໜ້ອຍດຽວແຫຼະ ມຸງເອົາ ສັງກະສີທຳມະດາບໍ່? ເຄີຍເຂົ້າໃຫ້ ອາລູຊິງ. ໂອ້ ອາລູຊິງພຸ້ນ. ອາລູຊິງກັບມືສອງ. ມືໜຶ່ງເນາະ ມືສອງ. ຢາກໄດ້ເນາະ ແມ່ນ ຈະເຮັດແນວໃດ? ຢາກໄດ້ ເຮົາກໍໄດ້ເງິນກໍເກັບເທື່ອລະເລັກລະນ້ອຍຫັ້ນ. ມັນຍັງບໍ່ພໍແຜ່ນໜຶ່ງ ກໍຢ່າ ມີແຕ່ຊິເອົາສັງກະສີອັນນັ້ນ ໄດ້ສັງກະສີໃຫ້ຂ້ອຍ. ເພາະວ່າມັນອັນນັ້ນ ມັນຕໍ່ກັບຫ້ອງນ້ຳ ແລ້ວມັນຍັງຊ່ອງວ່າງຕໍ່ກັບຫ້ອງນ້ຳຫັ້ນເດ້. ຊິເອົາໄປອັດອີກ. ເທື່ອລະເລັກລະນ້ອຍ. ກິນເຂົ້າເດີພໍ່ແມ່ພີ່ນ້ອງ. ທີແລກກໍວ່າຊິມຸງກ່ອນ ວ່າບໍ່ມີງົບກໍປະໄວ້ຫັ້ນກ່ອນວ່າ ພໍດີແມ່ເພິ່ນຊ່ອຍເຂົ້າມາ ກໍເລີຍໄດ້ເຮັດຕໍ່. ໂອ້ ມີທາງແມ່ໃຈດີຊ່ອຍເຂົ້າມາອີກ. ແມ່ນ. ໂອ້ ເພິ່ນເຫັນທາງຄລິບສາວຫຼ້ານີ້ແຫຼະ ເພິ່ນກໍເລີຍໃຫ້ບ່າວຊຽງເຂົ້າໄປ. ໂອ້ ກໍເລີຍວ່າ ຕໍ່ເຕີມເນາະ. ແມ່ນ ກໍເລີຍວ່າຈັ່ງໄດ້ກໍ່ຂຶ້ນມາ ຈັ່ງມີບານປະຕູອີ່ຫຍັງຫັ້ນນະ. ພາສາກໍບໍ່ມີ ພາສາກໍທໍ່ແຕ່ມຸງ ເພາະວ່າງົບເຮົາກໍມີແຕ່ຊື້ເສົາກັບອັນໄມ້ ແລ້ວກໍອາລູຊິງເທົ່ານັ້ນເອງ. ມັນກໍບໍ່ແມ່ນຂອງງ່າຍດອກ ແມ່ນ ຕໍ່ເຕີມເລັກນ້ອຍກໍ ໂອ້ຍ ເບິດຫຼາຍເລີຍ. ແມ່ນ ກໍຊື້ມາໄວ້ວ່າຊີ້ນະ. ບລັອກກໍບໍ່ພໍ ເວົ້າເລື່ອງບລັອກກໍເນາະ ເຫັນທາງຄລິບສາວນວນທີ່ວ່າສາວຝົນໄປເອົາອັນບລັອກນ້ອງໂມເນາະ. ອັນນີ້ສາວຝົນກໍຍັງມາບອກວ່າ ສາວຝົນກໍບໍ່ໄດ້ເອົາລະລະ. ໂອ້ ບລັອກຫັ້ນບໍ? ບລັອກສາວໂມນະ. ແມ່ນ ທີ່ວ່າເຫັນໃນຄລິບຂອງສາວນວນວ່າ ໄປຖ່າຍພໍ່ເຖົ້າມື້ນັ້ນແຫຼະ. ໂອ້ ພໍ່ເຖົ້າເວົ້າວ່າ ອັນ ເອົາບລັອກສາວໂມຫັ້ນບໍ? ແມ່ນ. ໂອ້ ເຈົ້າບໍເປັນຄົນເອົາ? ແມ່ນ ເພາະວ່າເຮືອນຄົວນະ ມັນບລັອກບໍ່ພໍ. ໂອ້ ຂອງສາວຝົນກໍມີແຕ່ 150 ກ້ອນ ມັນບໍ່ພໍ. ສາວຝົນກໍເລີຍ ພໍດີກະເທີນເນາະ. ແມ່ນ ຖາມສາວໂມວ່າ ໂມ ອັນດິນບລັອກເຈົ້າຫັ້ນບໍ່ໄດ້ເຮັດຫຍັງບໍ? ບໍ່ໄດ້ເຮັດຫຍັງ ບໍ່ໄດ້ມີແຜນການເຮັດຫຍັງ ອັນທາງພໍ່ເຖົ້າແມ່ເຖົ້າກໍບໍ່ໄດ້ເວົ້າວ່າຊິເຮັດຫຍັງໃຫ້ເຈົ້າບໍ? ບໍ່ວ່າ ບໍ່ໄດ້ມີອັນໂຄງການຫຍັງ ເຮົາກໍປະຢູ່ຫັ້ນແຫຼະ ວ່າຈັ່ງຊີ້ນະ. ເຮົາກໍເລີຍວ່າ ບໍ່ຊັ້ນນະຊິຂໍ ຂໍຊື້ ແບບຊື້ຕັ້ງຂໍ ຂໍຕັ້ງຊື້ວ່າຊັ້ນນະ. ໃຫ້ກ້ອນ 2000. ໂອ້ ໃຫ້ເພິ່ນກ້ອນ 2000. ແມ່ນ. ຈັກກ້ອນລະບັດນີ້? ປະມານ 60. ໂອ້ ໂອ້ 60 ກ້ອນນີ້ແຫຼະ. ສາວຝົນກໍໃຫ້ເພິ່ນອັນ 150 ປາຍພັນ. ແຕ່ວ່າເງິນທີ່ວ່າບາງທີກໍໃຊ້ເພິ່ນໄປຫັ້ນໄປນີ້ ແບບເພິ່ນຄົນບອກອີ່ຫຍັງກະບໍ່ໄດ້ໄລ່ ໃຫ້ເພິ່ນ. ບໍ່ໄດ້ໄລ່ອັນນັ້ນ ຈ້າງເບິດ ເວົ້າງ່າຍ. ແມ່ນ ຈ້າງເບິດໄດ້ ໃສ່ນ້ຳມັນໃຫ້ອີກເດ້. ໃຫ້ຕະຫຼອດ ໃຫ້ຕະຫຼອດ ແຕ່ວ່າເງິນທີ່ວ່າເຮົາຊື້ບລັອກກໍຄື 150 ປາຍພັນ. ແຕ່ວ່າ ສະຫຼຸບແລ້ວຄືເຈົ້ານີ້ຊື້ນຳສາວໂມຢູ່. ແມ່ນ. ແຕ່ວ່າທາງພໍ່ເຖົ້າເວົ້າມື້ນັ້ນວ່າເຈົ້າບໍ່ໄດ້ຊື້. ແມ່ນ ວ່າສາວຝົນ ໂອ້ ເອົາມາຊື່ໆ ເຈົ້າເລີຍຂ້ອງໃຈໂຕນີ້ເນາະ. ແມ່ນ ກໍເລີຍວ່າຂ້ອງໃຈວ່າ ສາວຝົນບໍ່ໄດ້ແມ່ນວ່າຊິໄປເອົາຂອງນ້ອງຊື່ໆ ແຕ່ວ່າໃຫ້ຢູ່ ແຕ່ວ່າບໍ່ເຖິງຂັ້ນວ່າຊິໃຫ້ເຕັມຈຳນວນທີ່ວ່າເຮົາໄປຊື້ມາຫັ້ນນະ. ແມ່ນ ເວົ້າແລ້ວມືສອງເນາະ ແມ່ນ ມັນກໍແບບວ່າຂອງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ແບບວ່າຂໍຫັ້ນນະ ສາວນວນ ແບບວ່າ ເຂົ້າໃຈ. ເຫັນເພິ່ນໄປເຮັດນານຜັກ ຄືວ່າສາວນວນໄປແນະນຳເຮັດນານຜັກ ກໍບໍ່ໄດ້ປູກຫຍັງຫັ້ນນະ ກໍເອົາດິນບລັອກໄປລຽນໄວ້ຊື່. ພາສາສາວໂມແບບນັ້ນແຫຼະ ຫຼາຍຄູ່ຫຼາຍຄົນ FC ກໍຊິຮູ້ຢູ່ເນາະ. ກ່ອນໜ້ານີ້ລາວກໍຄືບໍ່ຢາກໄດ້ຢາກຫຍັງ ຖິ້ມສິ່ງຂອງຊະຊາຍ. ແມ່ນ ຂ້ອຍນີ້ຄວາມຄິດເຫັນຂອງຂ້ອຍເນາະ ເວົ້າຕົງໆເລີຍ ອັນນີ້ ເຈົ້າເອົາມາເຮັດຫັ້ນກໍດີແລ້ວ ດີກວ່າໄປຖິ້ມປະໄວ້ໃຫ້ມັນເບິດຄຸນເບິດອາຍຸ. ກໍມາເວົ້າໃຫ້ FC ຟັງ ຢ້ານວ່າ ສາວຝົນຄືເອົາຂອງນ້ອງມາແບບບໍ່ໃຫ້ເງິນຈັກກີບອີ່ຫຍັງຫັ້ນນະ. ແມ່ນໆ ອັນນີ້ກໍໃຫ້ຢູ່ ແຕ່ວ່າກໍຂໍ ກໍບໍ່ເຕັມປານໃດ ແຕ່ເຮົາຂໍຊື່ໆກໍຍັງໄດ້ ຂອງນ້ອງຂອງນຸ່ງນະ. ແບບວ່າຄັນເພິ່ນເວົ້າວ່າ ເຮົາຍັງຊິເຮັດຫັ້ນເຮັດນີ້ ພໍ່ເຖົ້າແມ່ເຖົ້າຍັງຊິເຮັດຫັ້ນເຮັດນີ້ໃຫ້ເຮົາ ເຮົາກໍຄືວ່າບໍ່ເອົາ ສາວນວນ ເພາະວ່າ ເພິ່ນມີໂຄງການເຮັດ ອັນນີ້ສາວໂມກໍວ່າບໍ່ໄດ້ເຮັດຫຍັງ. ຫຼືວ່າເພິ່ນບໍ່ໄດ້ຖາມແມ່ເຖົ້າພໍ່ເຖົ້າບໍ່ ສາວໂມ? ອັນນີ້ກໍບໍ່ຮູ້ ມີແຕ່ ບໍ່ ບາງທີນະ ທີ່ຮູ້ວ່າມັນຊິບໍ່ໄດ້ເຮັດຫຍັງກໍໄດ້ນະ ບໍ່ມີຫຍັງ. ເພາະວ່າມັນເບິດແລ້ວເດ້ເນາະ ເຮືອນຊານລາວກໍແລ້ວແລ້ວ. ບໍ່ໄດ້ມີຫຍັງຊິຕໍ່ເຕີມອີ່ຫຍັງອີກບໍ່? ບໍ່ໄດ້ມີຫຍັງວ່າ ກໍບອກເພິ່ນຢູ່ວ່າ ເອົາແຕ່ໂຕອັນເຮັດນານຜັກຫັ້ນເດີ ໂຕທີ່ວ່າອ້ອມແຮ່ອ້ອມຊາຍນະບໍ່ເອົາ ຢ້ານແຮ່ຢ້ານຊາຍເຈື່ອນ. ອັນສາວຝົນວ່າຈັ່ງຊີ້ ພິ່ນກໍເລີຍເອົາແຕ່ແຖວນັ້ນມາ. ແມ່ນຢູ່ ບລັອກໂຕອ້ອມແຮ່ຊາຍກໍເຫັນຢູ່. ແມ່ນ ເພາະວ່າສາວຝົນກໍບອກເພິ່ນເບິດ ວ່າແຮ່ຊາຍນັ້ນບໍ່ເອົາ ເຈື່ອນລົງຫັ້ນນະ. ກໍບອກເພິ່ນແບບນັ້ນແຫຼະ. ແຕ່ດິນແຮ່ດິນຊາຍຂ້ອຍຍັງຄິດເສຍດາຍຢູ່ດຽວນີ້ ສາວຝົນເອີຍ. ເສຍດາຍຢູ່ ແຕ່ສາວຝົນກໍຊື້ມາແນວລະເຄິ່ງລົດ. ກໍຍັງເຫຼືອຢູ່. ແຕ່ທາງທີ່ດີນະ ຖ້າວ່າເຈົ້າທັນນະ ເອົານຳລາວກໍໄດ້ ເອົາເງິນໃຫ້ລາວຍັງດີກວ່າ. ຖ້າເວົ້າກັນຖືກຕ້ອງເນາະ ຄືວ່າແບບນີ້ເດີ ຄືວ່າເຈົ້າຊື້ຢູ່ກໍຊິເຂົ້າໃຈຜິດກັບວ່າບໍ່ໄດ້ຊື້ຈັກກີບ ມັນກໍບໍ່ແມ່ນເນາະ ຜູ້ປາສະເຫດມັນກໍ ເວລາໃຊ້ເພິ່ນເຮັດຫັ້ນເຮັດນີ້ກໍໃຫ້ ບໍ່ແມ່ນວ່າບໍ່ໃຫ້ ບໍ່ເຄີຍວ່າຊິໃຊ້ລ້າໆໃດ໋ ສາວນວນ. ທີ່ວ່ານ້ອງມາຫຼິ້ນມາກິນອີ່ຫຍັງ ເຮົາກໍບໍ່ເຄີຍວ່າຊິມາຖາມເອົາເງິນເອົາຄຳ ເຮົາກໍບໍ່ເຄີຍ. ບໍ່ໄດ້ປະໄດ້ຖິ້ມລາວເນາະ. ແຕ່ວ່າເຮົາມາເຫັນໃນຄລິບແບບເຮົາກໍຂ້ອງຄາໃຈ ຢ້ານ FC ວ່າອີຫຍັງ ວ່າເອົາລ້າໆ. ແມ່ນ ເອົາລ້າໆຫັ້ນນະ ກໍເລີຍຢາກມາເວົ້າ. ເອົາລ້າໆມັນກໍບໍ່ຜິດດອກ ຖ້າເວົ້າງ່າຍໆກໍເຈົ້າເປັນພີ່ນ້ອງດຽວກັນ. ໂດຍ ພີ່ນ້ອງດຽວກັນກໍເອົານຳກັນກໍໄດ້ເນາະ ເອື້ອຍຫຼ້າເນາະ. ຄິດວ່າຊິບໍ່ໃຫ້ຈັກກີບເລີຍບໍ່ ຊີ້ນະ ກໍເລີຍວ່າໃຫ້ຢູ່. ນ້ອງກໍຈະແຕ່ງເງິນແຕ່ງຫຍັງແຫຼະ. ມັນກໍຕ້ອງຄິດຈຸດນີ້ຢູ່ແລ້ວ ຄົນເຮົາເນາະ. ອີກຢ່າງເພິ່ນກໍບໍ່ມີ ຈັ່ງໃດເພິ່ນກໍຕ້ອງໃຊ້ເງິນຢູ່ແລ້ວ. ນ້ຳມັນຫຼອກ ນ້ຳມັນຫຼອກ ຄົນບລັອກມາກະສາວຝົນເປັນຄົນຊື້ຄືເກົ່າ. ເຮົາກໍຍອມຮັບຢູ່. ແຕ່ກໍໄດ້ຍິນລາວເວົ້າມື້ນັ້ນວ່າ ລາວວ່າຄິດວາງແຜນອີສັງເກາະ ພໍ່ເຖົ້າລາວວ່າຊິເຮັດອີສັງ ກໍ່ອ່າງບໍ ເຮັດຄົວບໍ ແຜນການລາວຫັ້ນນະ. ຄັນວ່າລາວເວົ້າກັບສາວໂມກ່ອນໜ້ານັ້ນ ສາວໂມກໍບໍ່ກ້າໃຫ້. ແມ່ນໆ ຊິທັນຢູ່. ສາວໂມບໍ່ກ້າຢູ່ແລ້ວ. ຄັນສາວໂມ ອັນ ເຊັ່ນພຸ້ນວ່າ ພໍ່ເຖົ້າແມ່ເຖົ້າວ່າ ບລັອກນີ້ບໍ່ໃຫ້ໃຜເດີ ຂ້ອຍຊິເຮັດອັນນັ້ນອັນນີ້ໃຫ້ເຈົ້າ ສາວໂມຊິບໍ່ກ້າໃຫ້ ເພາະວ່າລາວຊິເວົ້າໂລດວ່າ ອັນ ລາວຊິເຮັດຫັ້ນເຮັດນີ້ໃຫ້ເຮົາ ລາວກໍບໍ່ກ້າໃຫ້ ເຮົາກໍບໍ່ກ້າເອົາ ວ່າເຮົາບໍ່ໄດ້ເຮັດຫຍັງ. ເອົາມາໂລດ ຊີ້ນະ. ເອົາໂລດ. ແມ່ນ ເອົາໂລດ. ລາວກໍຄົນງ່າຍເນາະ. ແມ່ນ ຄົນງ່າຍມັກງ່າຍ. ເຮົາກໍເລີຍວ່າເອົາມາ ເພາະວ່າຄັນເຮົາຊິສັ່ງທາງນອກມາກະດ້ຳ 50 ໂອ້ ກ້ອນ ເຂົາບໍ່ມາສົ່ງດອກສ່ຳນັ້ນນະ. ແມ່ນ ບັດນີ້ເຮົາຊິເອົາລົດຢູ່ໃສໄປແກ່ເອົາ ຢູ່ແຕ່ຮ້ານຫັ້ນນະ. ຂ້ອຍຍັງຍາກ ຂ້ອຍເຮັດຕະກີ້ຫັ້ນນະ ມັນບໍ່ພໍເລັກໆນ້ອຍໆ ໂອ້ຍ ຈ້າງລົດໄຖເຂົາໄປເອົາຫັ້ນ ແມ່ນ ອັນນີ້ຍາກເດ້. ຄິດວ່າອັນ ບລັອກໂມເພິ່ນກໍບໍ່ໄດ້ເຮັດຫຍັງຫັ້ນນະ. ກໍຖາມນ້ອງຢູ່ເນາະ ບໍ່ແມ່ນວ່າຊິໄດ້ໄປເອົາໂລດ. ແມ່ນ ບໍ່ແມ່ນວ່າ ໂอ๊ຍ ອັນ ບລັອກບໍ່ໄດ້ເຮັດຫຍັງ ຊິເອົາມາເດີ ຈັ່ງຊັ້ນນີ້ ເກັບເອົາໂລດບໍ່ໄດ້. ແມ່ນຫັ້ນແຫຼະ. ຕໍ່ແຕ່ໄມ້ໂຕໜຶ່ງສອງໂຕ ເກັບເອົາມາກໍຍັງເອົາເງິນໃຫ້ ສຳນວນເລີຍ. ແບບວ່າໄມ້ລະແນງຫຍັງ ເຮົາມາຂັດ ມັນບໍ່ພໍດຳໂຕສອງໂຕຫັ້ນນະ. ກໍຍັງເອົາເງິນໃຫ້. ລາວກໍເວົ້າເລື່ອງສາວໂມນີ້ ລາວກໍມັກງ່າຍ. ອີກຢ່າງກໍແບບວ່າເຫັນນີ້ເຫັນຫັ້ນ ລາວກໍບໍ່ໄດ້ນັ້ນດອກ ສາວໂມ ລາວບໍ່ໄດ້ຖືດອກ ກໍທຳມະດາ ລາວກໍດີຢູ່ລາວນະ. ແມ່ນ ມີນີ້ມີຫັ້ນ ລາວກໍຢາກໃຫ້ ແຕ່ຂ້ອຍ ອຸ້ຍ ບໍ່ເອົາດອກ ເອົາມາແຕ່ໃສອັນນີ້ ຂະຫຍະ ລາວວ່າ. ແມ່ນ ມື້ນັ້ນເພິ່ນກໍເອົາຂອງກິນໄປຝາກຕູ້ນະ ມີຊີ້ນແຫ້ງສອງຕອນ. ໂດຍ ລາວໃຫ້ຂ້ອຍແຫຼະແມ່ນຫຍັງ. ຂ້ອຍລະບໍ່ຢາກໃຫ້ລາວກິນ ສາວຝົນເອີຍ. ແມ່ນ ອັນ ຂ້ອຍຢ້ານລາວຕິດເຊື້ອໂລກເຊື້ອລາຫັ້ນນະ. ຊີ້ນແຫ້ງສອງຕ່ອງ ມື້ວານນີ້ເນາະ ຊີ້ນແຫ້ງສອງຕ່ອງກັບຊີ້ນໝູ ຊີ້ນໝູສົງໄສແບບ ເຂົາເຈົ້າເອົາໃຫ້ຊີ້ນໝູ ເພາະວ່າມັນຍັງໃໝ່ຢູ່ເດ້. ແລ້ວຊີ້ນແຫ້ງສອງຕ່ອງ ແລ້ວມີໝາກເຜັດນຳ ບັດນີ້ ສາວຝົນລະຈັບເຍິງ ເພິ່ນວ່າ ເອົາ ເອົາເມືອໄວ້ໃຫ້ເຮົາແດ່. ກໍເລີຍຈັບເຍິງຂຶ້ນ ອີຫຍັງອັນນີ້ຫາ ຊີ້ນແຫ້ງວ່າ ເອົາ ຊີ້ນແຫ້ງຫຍັງຄືເປັນຈັ່ງຊີ້ ເອົາມາແຕ່ໃສ? ເກັບເອົາ ໂອ້ຍ ບໍ່ກິນ ບໍ່ກິນ ທາງນີ້ກໍວ່າຊີ້ນະ. ອັນ ບໍ່ ມັນຍັງໃໝ່ໆຢູ່ ຍັງກິນໄດ້ຢູ່ ບໍ່ ບໍ່ເອົາ. ໂອ້ຍ ເພິ່ນວ່າຊີ້ນະ ເນາະ ເພິ່ນວ່າ ບໍ່ ເຮົາຊິ ຂ້ອຍຫ່ວງແຕ່ແນວກິນລາວ. ເຮົາຊິເອົາເມືອລ້າງ ບໍ່ຊະເອົາເມືອໄວ້ເອງໂລດຢູ່ຕູ້ເຢັນ ເພາະວ່າສາວຝົນຊິໄປຕະຫຼາດເດ້. ເອົາເມືອໄວ້ເອງວ່າ ແຕ່ຍັງຢູ່ໃນຕູ້ເຢັນຫັ້ນ. ແຕ່ລາວລະບໍ່ຂີ້ຖີ່ໃດ໋ ຂ້ອຍສັງເກດລາວ ຂ້ອຍຮູ້ນິໄສລາວ ສາວໂມນະ. ເຮືອນໃກ້ຫຍັງກໍໄດ້ກິນນຳ. ລາວບໍ່ຂີ້ຖີ່. ກໍຄືຂ້ອຍເວົ້ານີ້ແຫຼະ ບລັອກນີ້ລາວໃຫ້ຟຣີກໍຊິເປັນຫຍັງ ມັນເຈົ້າກັບລາວກໍເປັນເອື້ອຍນ້ອງກັນ ແລ້ວແຕ່ເຮົາຖືກຕ້ອງກັນໂລດ ອັນນີ້ນະເນາະ. ແມ່ນ ກະເຮົາກໍວ່າ ຄັນວ່າມີແນວເຮັດອີ່ຫຍັງ ຄັນເຮົາຮູ້ເຮົາກໍບໍ່ເອົາຫັ້ນນະ. ອັນນີ້ເຮົາກໍຖາມແລ້ວ ເຂົ້າໃຈຢູ່ ໂຕນີ້ກໍດີແລ້ວ ເຈົ້າມາກໍ່ຄົວກໍ່ຫຍັງຫັ້ນ. ແມ່ນ ເຮົາກໍມາກໍ່ຄົວກະ ມັນກໍຊິມີຄຸນຄ່າຂຶ້ນໄປອີກແດ່ ກວ່າຖິ້ມຢູ່ດິນຫາມີຫຍັງ. ມັນກໍຍັງເຫຼືອຢູ່ປະມານ 10 ກວ່າກ້ອນນີ້ແຫຼະ ຢູ່ໃນເຮືອນຫັ້ນນະ. ຄັນວ່າພໍ່ເຖົ້າແມ່ເຖົ້າຊິກໍ່ເຮືອນຄົວໃຫ້ນ້ອງໂມ ຫຼືວ່າຊິເຮັດອ່າງອີ່ຫຍັງ ເພິ່ນຊິຊື້ມາຕື່ມ ກະສາວຝົນກະຊິຊ່ອຍເພິ່ນ. ຄັນວ່າເພິ່ນຊິມາ ເຈົ້າກໍຄິດຈັ່ງຊັ້ນ ກໍຊິຊ່ອຍເພິ່ນນຳແມ່ນບໍ່? ແມ່ນ. ໂອ້ ກໍຊອມເບິ່ງເພິ່ນເນາະ ວ່າເພິ່ນເຮັດມື້ໃດ. ຖ້າເພິ່ນມາເຮັດມື້ໃດ. ອັນນີ້ນະ ຄັນວ່າ ເພື່ອຄວາມສະບາຍໃຈ ສອງກ້ຳສອງພາຍ. ແມ່ນ ເພື່ອຄວາມສະບາຍໃຈຂອງເພິ່ນ ແບບວ່າມັນບໍ່ພໍຫັ້ນນະ. ແບບວ່າເພິ່ນວ່າຊິຈົກລ້ານໜຶ່ງ ບໍ່ໄດ້ຍິນເພິ່ນເວົ້າ ປະມານລ້ານໜຶ່ງ ເຮົາກໍ ຊິຊ່ອຍເພິ່ນນຳ. ໂອ້ ເຈົ້າຖາມເພິ່ນລະບໍ່ ຫຼືວ່າແນວໃດ? ກໍບໍ່ໄດ້ຖາມແຫຼະ ກໍເຫັນໃນຄລິບເພິ່ນເວົ້າ. ບໍ່? ເອົ້າ ກໍ ອັນນີ້ຄລິບຂ້ອຍນີ້ບໍ່? ແມ່ນ ຂ້ອຍດື່ມໄດ໋ສາວຝົນ. ກໍເຫັນເພິ່ນວ່າເພິ່ນຍັງຊິຊື້ດິນບລັອກອີ່ຫຍັງມາໃຫ້. ໂອ້ ຊິຈົກຊ່ອຍສາວໂມນີ້ລ້ານໜຶ່ງເນາະ. ໂອ້ ວ່າໃນຄລິບບໍ່? ກໍໄດ້ຍິນເພິ່ນເວົ້າວ່າ ຍັງຊິໄດ້ຊື້ບລັອກຊື້ຫຍັງມາເຮັດຢູ່ ເພິ່ນກໍວ່າເບິດປະມານ 7-8 ແສນ ຫຼືວ່າລ້ານໜຶ່ງ. ໂອ້ ເພິ່ນຫຼາຍຢູ່ໃດ໋ ເພິ່ນຫຼາຍຢູ່. ຖ້າວ່າຊິເຮັດຄົວເນາະ ມັນກໍບໍ່ແມ່ນຂອງງ່າຍໆ ຄືເຈົ້ານີ້ກໍຍັງດີ ວ່າເຈົ້າແບບຊື້ສັງກະສີເກົ່າມາ ບັດຊື້ໄມ້ຊື້ຫຍັງເຮົາ ໂອ້ຍ ໄດ້ຫຼັງຄານັ້ນກໍດີແລ້ວນະ. ແມ່ນ ມັນບໍ່ແມ່ນຂອງງ່າຍໆໄດ໋ສາວຝົນເອີຍ. ເສົາສອງຕົ້ນຊື້ກໍຍັງເບິດ 950,000 ຈຳນວນເລີຍ. ບໍ່ແມ່ນວ່າຊິຊື້ແຕ່ບລັອກມາກໍ່ຊື່ ບໍ່ໄດ້. ຂະໜາດເຮົາໄລ່ໜ້ອຍດຽວໜຶ່ງ ເຮົາເອງຍັງເບິດຫຼາຍເດ້. ຍອມແລ້ວຂ້ອຍນະ. ແຮ່ກັບຊາຍກໍລ້ານໜຶ່ງແລ້ວ. ໂອ້ຍ ດີແລ້ວເຈົ້າລ້ານໜຶ່ງ ຂ້ອຍລ້ານປາຍໄດ໋ບ້ານຂ້ອຍນະ. ເອົ້າ ແຮ່ລະເຄິ່ງ. ເພິ່ນ ຢູ່ໝ່ອງອີ່ແມ່ຊື້ອັນແຮ່ກັບຊາຍ 8 ແສນ ໜຶ່ງໄດ້ 850,000 ຢ່າງລະເຄິ່ງຫັ້ນ. ອັນນີ້ລ້ານໜຶ່ງ. ຖືກເນາະ. ຄືວ່າແລ້ວມັນໃກ້ ເຂົ້າທ່ຽງເດີພໍ່ແມ່ພີ່ນ້ອງເອີຍນີ້. ແມ່ນບໍ່? ໃກ້ກ່ອນເດ້. ໂອ້ ສະຫຼາກໍໃກ້ກ່ອນ. ຂອງຂ້ອຍລ້ານເຈັດໃດ໋. ລາຄາ ລ້ານເຈັດໃດ໋ ແຮ່ກັບຊາຍ ແນວລະເຄິ່ງ. ມັນຄືແພງເນາະ. ມັນແພງ ມັນໄກ. ເຂົາແກ່ຈາກພີ້ໄປພຸ້ນເດ້ຂອງເຈົ້າຫັ້ນ. ແມ່ນບໍ່? ຄ່າລົດກໍແພງແລ້ວນະ. ຂ້ອຍຍັງວ່າຊຸມເຈົ້າໄດ້ດີ ດິນແຮ່ຊາຍນະ ຖືກໄດ໋ເຂດຊຸມເຈົ້ານະ. ຢູ່ແຖວບ້ານເຈົ້າບໍ່ໄດ້ມີໄດ໋. ແມ່ນຢູ່. ແຖວນີ້ເມືອງຊົນນີ້ກໍບໍ່ໄດ້ມີ ມັນແພງ ຢູ່ພຸ້ນແພງເນາະ. ເຂົາດູດມາແຕ່ນ້ຳຂອງນະຫວາ? ແມ່ນ. ໂອ້ ເນາະ. ຄືເຂົ້າທ່ຽງ ເຂົ້າທ່ຽງ. ເອົາ ເຊີນແຊບ ກິນເຂົ້າຫຸງບໍ່? ຢາເຈັບແລ້ວບໍ່ແຂ້ວບາດນີ້? ເຈັບເລີຍ ຫາກຢາກເຂົ້າເດ້ ບໍ່ໄດ້ກິນເຂົ້າທ່ຽງເນາະ ຫາກກະຫຸງເຂົ້າແລ້ວ. ສະບາຍງ່າຍເນາະ. ເຫັນໜ້າເພິ່ນຢາກເຂົ້າຈ່ອຍໆເລີຍ. ເອົ້າ ເຫັນໜ້າຂ້ອຍວ່າຢາກເຂົ້າ. ເພິ່ນຮ້ອນເນາະ. ຮະ? ເພິ່ນຮ້ອນ ເພິ່ນຮ້ອນບໍ່? ເອົ້າ ຈັ່ງໃດເນາະ ກໍຄືແບບວ່ານັ້ນແຫຼະ ຕາມທີ່ສາວຝົນວ່າແຫຼະ ພີ່ນ້ອງເອີຍເນາະ ກໍຄືທາງບລັອກນີ້ກໍທາງສາວຝົນຊື້ຕໍ່ສາວໂມເນາະ ລາຍລະອຽດຄືຈາກປາກສາວຝົນເລີຍ ອັນນີ້ ບໍ່ແມ່ນວ່າເອົາມາຟຣີເນາະ. ແມ່ນ ກໍຍອມຮັບວ່າຊື້ກ້ອນ 2,000 ບໍ່ໄດ້ຊື້ກ້ອນ 4,000 5,000 ນະ ແບບວ່າເຮົາກໍຂໍນຳນ້ອງ ແບບເຫັນວ່ານ້ອງຍັງບໍ່ໄດ້ເຮັດຫຍັງຫັ້ນນະ. ແມ່ນໆ. ຄັນວ່າເພິ່ນວ່າມີວຽກມີງານເຮັດ ເຮົາກໍບໍ່ເອົາ. ກໍຄວາມຄິດລາວກໍບໍ່ມີຫຍັງເຮັດແລ້ວ ແມ່ນ ສາວໂມນະ ພໍແລ້ວ ຈົບແລ້ວ. ເພິ່ນກໍເວົ້າຢູ່ວ່າ ເຈົ້າວ່າເຮົາກໍຊິໄດ້ເຮັດຫຍັງຢູ່ບໍ່ ເພິ່ນວ່າ. ເກືອບສະໝັກນະ ເຮືອນລາວຍັງຮັກສາບໍ່ກຸ້ມແລ້ວ ສາວຝົນ ລາວຊິໄປຕໍ່ເຕີມແນວໃດ? ສ່ຳນັ້ນກໍ ໂອ້ຍ ລາວຮັກສາບໍ່ກຸ້ມແລ້ວຫັ້ນນະ ຮົກແທ້ຮົກວ່າ. ໂອ້ຍ ຍັງບອກລາວຢູ່ ເດັກນ້ອຍມັນເຕັມຢູ່ເຮືອນ. ເຈົ້າກໍໂມສອງແລ້ວນີ້. ແມ່ກໍໂມ. ຫຼາຍຄົນຢູ່ໃນເນາະ ສາວຫຼາວ. ແຕ່ກ່ອນວ່າເປັນເອື້ອຍບໍ່? ແມ່ ເອື້ອຍສາວໂມ ຫຼືແມ່ສາວໂມ? ແມ່ສາວໂມ. ຂ້ອຍສາວໂມສອງຂ້ອຍນະ ບໍ່ວ່າເອື້ອຍບໍ່ວ່າແມ່ດອກ ເປັນໂມສອງຊະ. ຢູ່ຊາວຕຸກກໍມາຫຼິ້ນຢູ່ນີ້. ແຕ່ເຂົາບອກວ່າຄົນຫຍັງເຂົາມາຫຼິ້ນກັບຄົນ ຄືກັນ ແບບນີ້ແຫຼະ ມັນມີເດັກນ້ອຍ ບໍ່ວ່າເຮືອນໃຜ ເພິ່ນກໍຮົກແດ່. ເມື່ອວານນີ້ກໍມາກັບດັກທົ່ງ ເຂົາເຈົ້າກິນມັນກໍກ້ອງທົ່ງ ຍ່າງມາເຕະກໍກ້ອນຫີນ. ສາມຄົນບໍ່ຄວນແມ່ນໄດ້. ເດັກນ້ອຍຫຼາຍ ອັນນີ້ຢູ່ເຮືອນກໍຄືກັນ ຂະໜາດເດັກ ຄືກັນ ເຮົາເກັບແລ້ວເດັກນ້ອຍກໍເອົາມາຫຼິ້ນມາຢາຍ ຂອງທຳມະດາດອກຕົວນັ້ນ. ໄດ້ເມືອບໍ່ໄດ້ຢາກເມືອເດ້. ຄັນນອນນີ້ໄດ້ ຄືຊິນອນນີ້ແຫຼະ. ບໍ່ໄດ້ເຫັນເພິ່ນບໍ່ ສາວໂມມື້ນີ້? ມື້ນີ້ບໍ່? ພໍດີສາວຝົນຂີ່ລົດເຂົ້າໄປ ເພິ່ນກໍຂີ່ລົດອອກມາຂາຍກະດາດບໍ? ໂອ້ ຍັງຫາເກັບກະດາດຂາຍຄືເກົ່າລາວກໍໄດ້. ແມ່ນ ຂາຍຄືເກົ່າເພິ່ນ. ແຕ່ລູກເດ້ ໃຜເອົາໃຫ້? ເພິ່ນກໍເອົາໄປນຳ. ກວານ ອຸຕົນແຕ່ຜູ້ນ້ອຍຫັ້ນແຫຼະ ຂ້ອຍລະເຫັນຍາມໃດກໍໄດ້. ເມື່ອວານເພິ່ນກໍໄປສົ່ງເຫັດ ໄປສົ່ງເຫັດໃຫ້ເຂົາ ແຕ່ວ່າເຂົາຈະຈ້າງໄປສົ່ງເຫັດຢູ່ຕະຫຼາດຫັ້ນເດ. ແຕ່ກໍບໍ່ຄຸ້ມຄ່າດອກ ລາວເອົານະ ເທື່ອກໍແລ້ວແຕ່ເຂົາຊິໃຫ້ ໃຫ້ເທົ່າໃດ 50 ໃສ່ນ້ຳມັນລົດເບິດ. ອ້າວ ເຂົາກໍໃຫ້ຫຼາຍຢູ່ເດ້ ບໍ່ ເຂົາໃສ່ນ້ຳມັນລົດໃຫ້ 50 ແລ້ວເຂົາກໍໃຫ້ອີກແສນໜຶ່ງ. ໂອ້ ໄຄເດ້ແບບນັ້ນ. ດີຢູ່ຊະ ແມ່ນ ດີໃຈນຳລາວຊະ. ກໍບອກເພິ່ນຢູ່ ກໍບອກເພິ່ນຢູ່ໃຫ້ເຮັດໂຕສະອາດສະອ້ານເດີ ເພາະວ່າເຂົາເປັນແມ່ຄ້າ ແມ່ນບໍ່? ຄັນເຈົ້າເຮັດໂຕແບບເປື້ອນໆຫຍັງກະ ໃຜກໍບໍ່ຢາກຈ້າງ ຢາກຊື້. ຢ່າເວົ້າ ຢ່າເວົ້າ. ບໍ່ ກໍເວົ້າເພິ່ນ. ຕຳໃຈຢ່າບໍ່? ຕຳໃຈຂ້ອຍໄດ້ດຽວ. ຄືມື້ນັ້ນເພິ່ນເອົາລູກໄປກະບໍ່ໄດ້ນຸ່ງສົ້ງ ໜ້າມຸມໆເນາະ ສາວຝົນບັດມາແຕ່ເສຍເງິນສະມາຄົມຢູ່ຫຼັກສິບ ເທົ່າທັນວ່າພັດນອນ ອຸ້ມລູກມືດຽວ ເພິ່ນກະກວັກພຸ້ນແຫຼະ ຢູ່ທ້າຍອັນບ້ານໂພນຊິມພຸ້ນນະ ກະຊິກວັກວ່າ ທາງນີ້ກະຈອດ ຊິເຮັດຫຍັງວະ ອັນເອົານ້ຳມົນໄປນຳແດ່ວະ ອັນເຮົາຊິໄປສົ່ງເຫັດໃຫ້ເຂົາວະ ເອົາເບິ່ງສະພາບດູນີ້ວະ ໃຫ້ມັນນັ່ງທາງຫຼັງ ເພິ່ນວ່າ ບໍ່ກ້າເດ້ສາວນວນ. ແມ່ນຫັ້ນແຫຼະ ເດັກນ້ອຍໆ ຢ້ານເນາະ ບໍ່ກ້າ ຢ້ານ ເພາະວ່າ ເທື່ອເຜີຫຼັບໄປຕົກປຸເຮັດແນວໃດ ອັນນີ້ກໍຫຼັບແລ້ວນະ. ມີຫຍັງໃນນາງເຈົ້າຫັ້ນແຫຼະ. ແມ່ນ ໂອ້ຍ ກໍເລີຍວ່າ ບໍ່ ໃສ່ກໍເອົາເມືອໃຫ້ແມ່ຢູ່ເຮືອນ ໜ້ານະມຸມ ສົ່ງກໍບໍ່ໄດ້ນຸ່ງ. ຊັ້ນແລ້ວຂ້ອຍເຫັນແຕ່ເກົ່າ. ແມ່ນ ກໍບອກເພິ່ນ ບັດນີ້ທາງແມ່ຄ້າເພິ່ນກໍມາ ເພິ່ນກໍເວົ້າເນາະ ເພິ່ນກໍເວົ້າສູ່ທຸກຄົນຟັງວ່າ ນ້ອງໂມກໍເປື້ອນໂພດ ໃຫ້ລູກຫັ້ນນະ ແບບວ່າ ກໍເລີຍບອກເພິ່ນ ມື້ວານເພິ່ນກໍອາບນ້ຳຫຍັງ ແຕ່ງເຄື່ອງໃຫ້ລູກ ເຮົາກໍໃຫ້ເພິ່ນໄປສົ່ງ ເຮົາຄົນບໍ່ໄດ້ເອົາລູກໄປນຳເດ້. ເຈົ້າກໍເປົ່າຫູລາວນຳແຫຼະ ເປົ່າຫູ ມັກເປົ່າຫູໃຫ້ເພິ່ນນີ້. ແມ່ນ. ຖ້າວ່ານັ້ນລູກຄ້າບໍ່ເອົາເຈົ້າໄດ້ວ່າຊິ ເຈົ້າເປື້ອນແບບນີ້. ເຂົາເປັນແມ່ຄ້າເດ້ ໂມເອີຍ ວ່າຕົວເອງໄປສົ່ງກໍແມ່ນຢູ່ ເຈົ້າບໍ່ໄດ້ຂາຍ ເຈົ້າໄປສົ່ງເຂົາ ເຂົາກໍເບິ່ງຫັ້ນນະ ຢ້ານວ່າມັນເປື້ອນຫັ້ນນະ. ເຮັດມື້ໃດ? ອັນ ເຂົາເຈົ້າຊື້ແລ້ວແບບວ່າເຄື່ອງເຂົາຫຼາຍຫັ້ນເດ້ ເພິ່ນກໍມີສາເລັງຫັ້ນເດ້ ຕາແກ່ກໍສາມສີ່ເທື່ອໄດ້ ເຂົາເຈົ້າອັນຈ້າງຫັ້ນ ເຂົາກໍ ໄດ້ຍິນເພິ່ນວ່າຢູ່ວ່າ ໃສ່ນ້ຳມັນລົດ 50 ພັນ ໃຫ້ເງິນແສນໜຶ່ງກໍຄຸ້ມຄ່າຢູ່ເດ້. ເຂົາເປັນຫຍັງ ເຂົາສຳລອງຮັບຈ້າງໄດ້ຫຼາຍ ເຂົາຈ້າງເຮົາມື້ໜຶ່ງກໍໄດ້ 50 ພັນພຸ້ນເລີຍ. ບໍ່ ຖ້າລາວບໍ່ຍາກລູກກໍໄຄຢູ່ເນາະ ໄປກໍໄດ້ຕາກລົມຕາກແລ້ງ ຜູ້ນ້ອຍນະ ມົນນະ. ແມ່ນ. ບາງທີນະຝົນຕົກກະຫົວປຽກ ໂອ້ຍ ຂ້ອຍເຫັນນະ ດູໂຕນ ແທຫົວເດ້ ສາວນວນ ແທຫົວ. ຜູ້ໃດແທ? ແມ່ເພິ່ນ. ໂອ້ ແມ່ເພິ່ນຕັດຜົມໃຫ້. ເປັນຫຍັງແຫຼະບັດນີ້ ຕິດເຫົາໄວ້ຈັກ? ບໍ່ໄດ້ຕິດ ແບບຄືຈັ່ງມາມື້ວານນີ້ ເພາະວ່າໄປຕັດຜົມໃຫ້ລູກລາຍທຸ່ມຖອຍຢູ່. ໂອ້ຍ ໂອ້ຍ. ດຽວແຕ່ລາວຊິເປັນເນາະ. ຄືວ່າແຫຼະເນາະ ພີ່ນ້ອງເນາະ ກໍຄືມື້ນີ້ກໍພົບພໍ້ທາງສາວຝົນ ແຕ່ທາງສາວຝົນລາວເລີຍບໍ່ສະບາຍໃຈແດ່ໜ້ອຍໜຶ່ງ ເລື່ອງວ່າບລັອກເນາະ. ໂດຍ ແຕ່ມື້ນີ້ສະບາຍໃຈແລ້ວບໍ່? ສະບາຍໃຈ. ໄດ້ລະບາຍ ໄດ້ລະບາຍໃນໃຈອອກແລ້ວ. ຢ້ານວ່າ FC ວ່າ ສາວຝົນຄືເຫັນແກ່ໂຕແທ້ຫັ້ນນະ. ແມ່ນໆ ກະອັນນີ້ກະບາງຄົນມັນກະບໍ່ຮູ້ທີ່ໄປທີ່ມາຂອງເຮົາ ກະອາດຊິເຂົ້າໃຈຜິດ. ສາວຝົນກໍເລີຍຊິວ່າ ມາອະທິບາຍໃຫ້ຟັງ ກໍບໍ່ໄດ້ກຽດທາງໃຜຫັ້ນນະ. ກໍເລີຍມາອະທິບາຍໃຫ້ຟັງວ່າສາວຝົນກໍບໍ່ໄດ້ເອົາລ້າໆ ແຕ່ວ່າກໍໃຫ້ຢູ່ ແຕ່ວ່າໃຫ້ບໍ່ຫຼາຍວ່າຊັ້ນຊະ. ໃຫ້ ເຈົ້າກໍອະທິບາຍໃຫ້ເພິ່ນຟັງອີກເນາະ ເພື່ອວ່າ ຊິບອກເພິ່ນຢູ່. ອະທິບາຍໃຫ້ເພິ່ນ ສາວໂມໄປເວົ້າຈັ່ງໃດກັບເພິ່ນຫັ້ນນະ. ບາງທີຖາມອັນນ້ອງຕົວເອງແດ່ ຫຼືວ່າ ສາວໂມລາວບໍ່ເວົ້າດອກ. ຖາມຄົນຕົວເອງແດ່ກໍຖາມເພິ່ນແດ່ຫັ້ນແຫຼະ. ຖາມກັນເບິ່ງ ຄຸຍກັນເບິ່ງ ເພິ່ນຊິເອົາແນວໃດຫັ້ນນະ. ບາງທີເອົາບລັອກໃຫ້ເພິ່ນເອົາບໍ່ນີ້ຫັ້ນນະ. ບາງທີລາວກໍບໍ່ຖາມກໍມີ ສາວຝົນເດ້ ບາງທີຖ້າແມ່ເຖົ້າພໍ່ເຖົ້າລາວບໍ່ຮູ້ກໍມີ. ມີສ່ວນໂຕນີ້ເນາະ. ໂດຍ. ຈັ່ງໃດກໍຖາມກັນ. ໂດຍ. ບໍ່ມີຫຍັງດອກ. ແມ່ນ ກໍບໍ່ມີຫຍັງ ກໍມີແຕ່ມາອະທິບາຍໃຫ້ຟັງຊື່ໆນະ. ເອົາ ຈັ່ງໃດເຈົ້າກໍໄດ້ຊິຄ່ຳທາງກັບບ້ານກັບຊ່ອງແລ້ວບາດນີ້. ຊິໄປອັນຍິງປະຕູອີກເດ້ນີ້. ຍິງປະຕູອີກ ຜົວທາງພຸ້ນຖ້າແລ້ວ ໄປໃສເດ້ ຄືສະໝ້ອຍຢູ່ຫັ້ນແຫຼະເນາະ. ເອົາ ຈັ່ງໃດກໍເວົ້າຫຍອກເພິ່ນວ່າພໍ້ຜູ້ບ່າວ ຜູ້ບ່າວເກົ່າກໍເລີຍຄຸຍເຫິງວ່າຊີ້ເດີ ລອງເບິ່ງເດີ. ຊິບໍ່ໄດ້ຍິງປະຕູ ສູນບໍ່? ຍິງເມຍບໍ່? ບໍ່ ລອງເບິ່ງວ່າຊິສູນບໍ່? ເຈົ້າ ເຈົ້າຈະວ່າ ບໍ່ ໂອ້ ເຈົ້າຈະວ່າ ຂ້ອຍເຈົ້າສະຫົນໄວ້ຄາເຮືອນ. ໄປພໍ້ຜູ້ບ່າວເກົ່າເລີຍຄຸຍເຫິງແດ່ວ່າຊີ້ ຫຼືຟື້ນອະດີດວ່າຊີ້ແຫຼະ. ເພິ່ນບໍ່ເຊື່ອດອກນະ. ລາວມີແຕ່ຫົວຢູ່. ໂອ້ ລາວບໍ່ເຊື່ອເຈົ້າເນາະ. ບໍ່ເຄີຍແບບວ່າຊິໄປອັນຫຍອກຄົນນັ້ນຜູ້ນີ້. ໃຜເວົ້າລາວມີແຕ່ນັ້ນແຫຼະ ລາວຊິມີຫົວເຍາະເຍີ້ຍເມຍລາວ. ເພາະລາວເຊື່ອໃຈວ່າສາວຝົນລາວບໍ່ໄປເກເລເຂມັງຫັ້ນນະເນາະ. ແມ່ນ ທຸກຄົນເຊື່ອໃຈກັນ ໄປເຮັດວຽກຢູ່ໃສກໍຢ່າຫັ້ນນະເນາະ. ເຈົ້າກໍເຊື່ອໃຈຜົວ ແມ່ນ ຜົວກໍເຊື່ອໃຈເມຍ. ແມ່ນ. ຄັນລະແວງ ໂອ້ຍ ຄັນໄປເຮັດວຽກໄກກັນ ຢ່າພາກັນເຜີເດີ. ເອົາຫົວຫຍອກສາວຝົນ ເອົ້າ ເມຍກໍເຊື່ອໃຈຜົວ ເວລາເຜີເດ້ບາດນີ້. ຄືລາວເຂົ້າໃຈກັນງ່າຍນະ ແບບວ່າ ບໍ່ ຄັນຄົນບໍ່ເຄີຍຫຼິ້ນ ຄັນຫຼິ້ນນະເຮົາຮູ້ແລ້ວ ສາວນວນເລີຍ. ໂອ້ ຈັ່ງໃດ ແບບວ່າ ຜິດສັງເກດບໍ່? ແມ່ນ ມັນກໍຕ້ອງແປກຢ່າງໃດຢ່າງໜຶ່ງ ມັນກໍຕ້ອງຜິດໂລດໄດ໋. ໂອ້ ແບບວ່າຄົນທີ່ວ່າບໍ່ເຄີຍຫຼິ້ນແລ້ວໄປຫຼິ້ນຫັ້ນນະ. ແຕ່ວ່າເຮົາກໍຜິດສັງເກດ ຕ່າງໆໂລດແມ່ນບໍ່? ແມ່ນ ເຮັດລັບໆລໍໆບໍ່? ເຮົາບໍ່ສັງເກດກັບຕົວເຮົາເອງ ເຮົາສັງເກດຜູ້ອື່ນກໍໄດ້. ໂອ້ ຈັ່ງຊັ້ນເນາະ ຈື່ໄວ້ເດີ ບັດເຈົ້າມັນມີຜົວ. ໂອ້ຍ ຫຼາຍຄົນແລ້ວ ເມື່ອຄືເອົາ ເວົ້າເພີ່ມອີກບໍ່? ຮະ? ເວົ້າເພີ່ມອີກບໍ່? ຢ່າເລີຍ. ເອົາມາ ມາ ມາເຮັດຫຍັງ? ອ້າວ ເອົາມາຫາເງິນຊ່ອຍ. ໂອ້ຍ ເຂົາເຫັນຢູ່ຫຼາຍແຮງແຫຼະນີ້. ອ້າວ ຊ່າງວ່າບາດນີ້ເນາະ. ອ້າວ ເວົ້າຫຍອກເວົ້າຫົວເດີ ພີ່ນ້ອງເອີຍ. ນ້ຳມືໃຫ້ຈ່ອຍລົງ ຈ່ອຍລົງ. ຈ່ອຍເພິ່ນວ່າ. ເອົາກໍຈ່ອຍລົງວ່າ. ອ້ວນຂຶ້ນກໍວ່າຈ່ອຍລົງ. ແລ້ວ ເອົາ ຈັ່ງໃດ ມື້ນີ້ກໍຂ້ອຍກໍຊິໄດ້ກັບປ້າຄືເກົ່າໄດ໋ ສາວຝົນ. ໂດຍ ສາວ ເດີນທາງປອດໄພເດີ ຈ້າ ສາວຫຼ້າໃຫຍ່ ຂ້ອຍຊິກັບເດີບັດນີ້ເດີ. ເອົາ ສະບາຍດີ. ໂດຍ ໂອເຄ ພີ່ນ້ອງເອີຍ ມື້ນີ້ກະພໍ້ທາງສາວຝົນເນາະ ໂອ້ລົມ ຖາມຂ່າວດິນນຳເພິ່ນ ພີ່ນ້ອງເອີຍ. ມື້ນີ້ກະມາຫາທາງເອື້ອຍຫຼ້າເນາະ ເພິ່ນກະຢືມສະຫວັນໄປເຮັດວົງກົບປະຕູ ພີ່ນ້ອງເອີຍ. ເລີຍໂອ້ລົມຖາມຂ່າວເພິ່ນເນາະ ທາງເພິ່ນກະເລີຍຖາມເລື່ອງບລັອກທີ່ວ່າຊື້ນຳສາວໂມເນາະ ເພິ່ນຊື້ນຳນ້ອງສາວເພິ່ນ ພີ່ນ້ອງເອີຍ. ແຕ່ຢ້ານຫຼາຍຄູ່ຫຼາຍຄົນເນາະເຂົ້າໃຈຜິດ ເພາະວ່າມື້ນັ້ນກະທາງສາວນວນກະໄດ້ເອົາຄລິບທາງພໍ່ເຖົ້າເວົ້າເລື່ອງບລັອກຫັ້ນລະ ພີ່ນ້ອງເອີຍ ລົງໄປເນາະ. ທາງສາວຝົນເພິ່ນກະເລີຍຮັບຮູ້ ກະເລີຍຖາມ ພີ່ນ້ອງເອີຍ ເພື່ອຄວາມແນ່ນອນເນາະ. ລາຍລະອຽດກະຕາມທີ່ທາງສາວຝົນເພິ່ນວ່າມາລະ ພີ່ນ້ອງເອີຍເນາະ ເພິ່ນໄດ້ຊື້ແທ້ຈິງ ພີ່ນ້ອງເອີຍ. ຈັ່ງໃດກໍຄືວ່ານະ ເພື່ອຄວາມສະບາຍໃຈສອງກ້ຳສອງພາຍ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ເວົ້າຜິດເວົ້າຖືກຜິດພາດກັນໃດ ກະຂໍໂທດຂໍອະໄພ ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.